ມີຄົນຢູ່ເຮືອນບໍ່ຊະບາດນີ້? ເຂົ້າມັນຊິບໍ່ເຫ່ຍບໍ່? ເຫ່ຍແລ້ວ ປີກາຍນີ້ກໍແມ່ນວ່າປີ ເຈກະຈາເຕີນເບິ່ງຂຶ້ນ ມັນມີແຕ່ທວນຫຍັງຂຶ້ນ ຢ້ານທັງທວນທັງນັ້ນ ຕົວນີ້ບໍ່? ອັນນີ້ກຶ່ງໆຢູ່ຕົວນີ້ ຢ້ານໄຕ່ໄປຫາຕິ ໄຕ່ມັນລົງຫັ້ນ ມັນກໍເຂົ້າໄດ້ຢູ່ ອັນນີ້ພີ່ນ້ອງ ມັນກຶ່ງໆຢູ່ຕົວນີ້ ອັນໂທລະສັບນະໄວ້ຢູ່ຫັ້ນບໍ່? ເປົາລາຍນະບໍ່? ແມ່ນ ຈ່ອຍເພິ່ນຫັ້ນໄດ໋ ເປົາຢູ່ພາຍໄປໃຫ້ໄປໜ້າຂຶ້ນໜ້າຂຶ້ນໜ້າຂຶ້ນໜ້າ ເບິ່ງເດີ ເດີ ຂໍອະນຸຍາດເດີ ຂອງຕົວນີ້ບໍ່? ກາບທັກທາຍສະບາຍດີ ແລະ ສະຫວັດດີ FC ໝູ່ເພື່ອນ ພໍ່ແມ່ພີ່ນ້ອງເບິດທຸກຄົນທຸກທ່ານ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ກະຢູ່ໝ່ອງເຮັດການເຮັດງານ. ມື້ນີ້ກະບັນຍາກາດຟ້າຫຼັງຝົນເນາະ ແດດກໍອອກຈ້າເລີຍມື້ນີ້ ພີ່ນ້ອງເອີຍ. ກະນັ່ງລົມນັ່ງຄຸຍກັນເນາະ ມື້ນີ້ເລື່ອງນ້ອງມະນາວ ພີ່ນ້ອງເອີຍເນາະ. ກະເຫັນທາງຕູ້ສິດເພິ່ນໄດ້ລົງຄລິບເນາະ ກະ 11 ຊົ່ວໂມງນັ້ນແຫຼະ ແຕ່ຕູ້ຄຳກະຍັງບໍ່ມີເວລາເນາະ. ກັບ FC ກໍວ່າ ຕູ້ຄຳອັບເດດນ້ອງມະນາວໃຫ້ເບິ່ງແດ່ ເພິ່ນວ່າເນາະ. ກະຄືວ່າເລື່ອງລາວນະ ນ້ອງມະນາວນີ້ໜີແມ່ໄປນອນຢູ່ເຮືອນແມ່ຕູ້ຜູ້ໜຶ່ງເນາະ ທີ່ຢູ່ຂ້າງບ້ານນ້ອງມະນາວຫັ້ນແຫຼະ. ເປັນອີ່ຫຍັງກັນເນາະ ຄືວ່າບໍ່ນອນເຮືອນນອນຊານ ພີ່ນ້ອງເອີຍເນາະ. ຜົວບໍ່ຢູ່ນີ້ ນ້ອງມະນາວນີ້ຮູ້ສຶກວ່າຢາກດື້ເນາະ ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ ແມ່ຕີມີເຫດຜົນອັນໃດເນາະ ກະດຽວຈະພາໄປຕິດຕາມເບິ່ງຮັບຊົມເນາະ. ແລ້ວກະຕູ້ຄຳເຂົ້າໄປເບິ່ງຄລິບຕູ້ສິດໜ້ອຍໜຶ່ງ ພີ່ນ້ອງເອີຍເນາະ ຄືວ່າມີຄົນຂຶ້ນເຮືອນອີກ ພີ່ນ້ອງເອີຍເນາະ. ມີແຕ່ແນວໂຮມແນວຕຸ້ມແທ້ ພີ່ນ້ອງເອີຍເນາະ. ຄົນບໍ່ມີເທົ່າໃດ ບັດແຮງເຮັດໃສ່ແທ້ເນາະ ສັງຄົມ ຫຼືວ່າຄວາມຍຸຕິທຳນີ້ເນາະ ຄືວ່າຂຶ້ນໄປທາງ ປີນຂຶ້ນໄປທາງຄືເນາະ ທີ່ວ່າທີ່ມັນເປັນຫຼົບ ທີ່ວ່າຂ້າງໆຫັ້ນແຫຼະ ແລະຂຶ້ນໄປກໍຄືວ່າໄປເອົາໂທລະສັບບໍ່ ພີ່ນ້ອງ ຫຼືວ່າຈັ່ງໃດເນາະ ຕູ້ຄຳກໍຍັງເບິ່ງບໍ່ຈົບຄັກ. ພຽງແຕ່ວ່ານ້ອງເຕີກໍປີນຂຶ້ນໝ່ອງນີ້ແຫຼະ ເພິ່ນວ່າ ທີ່ວ່າເອົາໄມ້ຈັງໄພ ຫຼືວ່າໄມ້ໄຜ່ລ້ຽງນ້ອງມາຕອກຕະປູກັ້ນໄວ້ຫັ້ນນະ. ເພາະວ່າເຮືອນນ້ອງມະນາວນີ້ມີຂະໂມຍ ຫຼືວ່າມີໂຈນຂຶ້ນດຸ ພີ່ນ້ອງເອີຍ ແຕ່ລະປີເນາະ ແຕ່ລະປີຕ້ອງມີເນາະ ແຕ່ປີນີ້ກໍມີອີກ ພີ່ນ້ອງເອີຍ ປີນີ້ກໍມີອີກ ຂຶ້ນໄປເນາະ. ເອົາ ກະເປັນກຳລັງໃຈໃຫ້ເນາະ ເປັນກຳລັງໃຈໃຫ້ ສູ້ໆ. ສ່ວນວ່າເລື່ອງທີ່ແມ່ຕີແມ່ຮ້າຍນີ້ກະ ເຮົາຕ້ອງເບິ່ງວ່ານ້ອງມະນາວນີ້ເຮັດອີ່ຫຍັງ ເປັນອີ່ຫຍັງເນາະ. ນີ້ກະຈັ້ນຈໍ້ເຂົ້າມາແລ້ວໄດ໋ພີ່ນ້ອງ ແຕ່ລະເດືອນກະຈັ້ນຈໍ້ເຂົ້າມາແລ້ວວ່າຈະຮອດມື້ແຕ່ງເນາະ ຮອດມື້ແຕ່ງມື້ດອງ. ແມ່ໂທໄປຫາລູກເຂີຍກໍໄປບອກເນາະ ລູກເຂີຍກໍວ່າ ໂອ້ ດີແລ້ວລະບໍ່ຂ້າຄໍວ່າຊັ້ນເນາະ ໃຫຍ່ເດ້ ຊິເປັນຄອບເປັນຄົວແຫຼະ ຄືເຮັດແນວນັ້ນ ເພິ່ນວ່າເນາະ. ຄ້ານກ່ຽວເຂົ້າ ບໍ່ກ່ຽວເຂົ້າກໍຄືວ່າເມື່ອຍ ບັດເພິ່ນໃຫ້ພັກຜ່ອນ ກໍຄືໄປຫາເລາະ ຄືໄປຫາຫຼິ້ນວ່າຊັ້ນ ພີ່ນ້ອງເອີຍເນາະ. ກະເຂົ້າໃຈເນາະ ຕູ້ຄຳເຂົ້າໃຈນ້ອງມະນາວ ກະແບບຄື FC ທຸກຄົນວ່າຫັ້ນແຫຼະ ບາງຄົນກໍວ່າ ໂອ້ ນ້ອງມະນາວເອົາຜົວກະຫາຍດີແລ້ວ ຊາວບ້ານຊາວເມືອງໃນໝູ່ບ້ານກໍ ໂອ້ ລູກເອົາຜົວກໍເປັນຜູ້ເປັນຄົນແຫຼະ ກະແມ່ນໄດ໋ພີ່ນ້ອງ. ຕາມທີ່ເຮົາສັງເກດເບິ່ງນ້ອງມະນາວນີ້ ມີລູກມີຜົວແລ້ວ ດີຂຶ້ນເນາະ ນັ້ນແຫຼະເນາະ ພີ່ນ້ອງເອີຍ. ຫັ້ນແຫຼະເນາະ ພີ່ນ້ອງ ຫຼາຍຄົນກະເຫັນດີນຳ ແລ້ວກະແມ່ນອີ່ຫຼີ ນ້ອງມະນາວກະດີຂຶ້ນເນາະ ຖ້າວ່າລູກຜົວຢູ່ນຳ ພີ່ນ້ອງເອີຍ. ເອົ້າ ກະມີແຕ່ວ່າເປັນກຳລັງໃຈໃຫ້ ຮອດມື້ນັ້ນກະ ເມື່ອເພິ່ນໄດ້ລົດໄຖ ເພິ່ນກະຄືຊິມາຢູ່ກັບຄອບຄົວເພິ່ນແຫຼະເນາະ ທາງອ້າຍເກດມະນີກະໄດ້ ພີ່ນ້ອງເອີຍ. ເອົ້າ ມີແຕ່ວ່າເປັນກຳລັງໃຈໃຫ້ທຸກຄົນເນາະ ໄປເບິ່ງໄປຊົມຄລິບກັນ ເລື່ອງລາວເປັນຈັ່ງໃດ ພີ່ນ້ອງເອີຍເນາະ. ກ່ອນໄປກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ແລະ ກົດເບິ່ງໂຄສະນາໃຫ້ຕູ້ຄຳແດ່ເດີເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ໄປເບິ່ງໄປຊົມກັນເລີຍ. ກັບນ້ອງໄລ່ມາ ເພິ່ນວ່າຈະອອກໄປນາ ຕິດກັນ ມື້ໃດ ມື້ເຫິງເຕີບແລ້ວບໍ່? ມື້ເຈົ້າບໍ່ຢູ່ຈັກ ມື້ຕູ້ຊິດອັນ ມື້ເມືອພະລານ ມື້ນອນພະລານ ບໍ່ແມ່ນ ມື້ເຮົາໄປຫຼິ້ນເຮືອນໄດ້ໃບ ມື້ອັນເຈົ້າແກ່ຍັງມາ ມີຖົງແສງອັນນັ້ນ. ໂອ້ ວານຊືນນີ້ ວານຊືນ ລົດໝູ່ກ່ຽວເຂົ້າແລ້ວວ່າເມື່ອຍ ເຮົາໄປຫຼິ້ນຮອດເຮືອນເອື້ອຍໃບວ່າ ມາຮອດເຮືອນມອງມາບໍ່ໄດ້ ເພິ່ນໄປນອນເຮືອນໃຫ້ເຂົາດີແຈ້ງປ່ອງ. ໂດຍ ຖືກໄມ້ຄານ ໄມ້ຄານ. ຜົວວ່າ ໂຢ ໃຄວ່າລາວບໍ່ຂາຖິ້ມລາວວ່າ ໄປນຳບໍ່ໄປ ລາວກ່ຽວເຂົ້າແລ້ວມັນທົ່ວບໍ່ ວ່າເມື່ອຍເຮົາໄປຫຼິ້ນວ່າ ໃຜຊິບໍ່ຢາກຮ້າຍ ໃຜກໍເມື່ອຍກັນແຫຼະ ຫາກໍລຸກຕະໄຄວ່າ ຫາກິນເຂົ້າໄດ້ມື້ໜຶ່ງສອງມື້ວ່າ ລົດເມແຕ່ໄປກໍໄປວ່າ ຂຶ້ນມາໃສ່ໄປຄານໃສ່ວ່າ ເວົ້າໄປ. ຈັກບາດແມ່ຕີ 3-4 ບາດ 3-4 ບາດ ປົບແລ່ນເລີຍ ຕີຂຶ້ນມາ ຂຶ້ນມາວ່າ. ສະບາຍດີນະ ສະບາຍດີ. ເອົາ ມີຫຍັງອັນນີ້ ມີ ໄຜ່ຕູ້ກັບສົມພໍດີ. ຜັກນາງຕູ້ກັບສົມພໍດີ ໂຕໃດແນະນຳດູ ມີໂຕໃດແດ່? ມີຜັກຂີ້ຫງຽບ ຕຳຫຸ່ງ ຜັກເສີມບ້ານ. ຜັກເສີມ ຜັກເສີມຄືໃຫຍ່ແທ້ວະ? ເສີມພາ ບໍ່ແມ່ນຜັກເສີມມັນນ້ອຍນະ? ບໍ່ແມ່ນ ຜັກເສີມນ້ອຍ. ຜັກເສີມຕົວນັ້ນເດ້? ຕົວນັ້ນກໍແມ່ນ. ແມ່ນຫຍັງອັນນີ້ ຜັກຫຍັງຊັ້ນຕົວນີ້? ສົມພໍດີ. ສົມພໍດີ ແຕ່ວ່າເຮົາໃສ່ແກງໃສ່ຫຍັງບໍ່? ໃສ່ແກງ. ມັນບໍ່ສົມແຮງ ມັນສົມພໍດີ. ພໍດີ. ແມ່ນຫຍັງອີກ? ອ້າວ ປຶກອີກແລ້ວພີ່ນ້ອງ ຫຼືວ່າແກ້ງຖາມນ້ອງມະນາວບໍ່ເນາະ? ສົມພໍດີແລ້ວແມ່ນຫຍັງອີກ? ກຸ້ງພີກແກງນະ. ໃສ່ກຸ້ງໃຫຍ່ບໍ່? ບໍ່ນະ ກຸ້ງພີກນະ ໃສ່ກຸ້ງພີກນະ. ນີ້ໜ້ອຍນະ. ນີ້ນ້ອງ ເພິ່ນຫາກັບ ອັນນີ້ກໍແມ່ນບໍ່? ແມ່ນ. ເພິ່ນຫາກັບປູກນີ້ນະ ອັນນີ້ນຳບໍ່? ແມ່ນ. ແບ້ອັນຊິບໍ່ເຂົ້າມາກິນບໍ່ມະນາວ? ຈັກໄດ້ຄືບໍ່ເຫັນແບ້ໃຜ. ຫາກບໍ່ມີເນາະ ແຕ່ແຖວເໜືອນີ້ເຫັນຢູ່ ແຖວເໜືອນະ ບໍ່ມີແຕ່ວ່າຢູ່ໃຕ້ເນາະ. ບໍ່ມີ. ອັນນີ້ຊິເປັນໂພນໝາກພິກແລ້ວນີ້ເນາະ. ໂພນພິກ. ອັນນີ້ແຮ່ກັບຊາຍເຫຼືອ ຕອນເຮັດຫ້ອງນ້ຳເດ້ພີ່ນ້ອງ ຖືວ່າເອົາໄວ້ກໍ່ເຮືອນມະນາວ ຈັກຍາມໃດຊິກໍ່ ມັນຊິເປັນໂພນເດ້ເນາະ. ມັນເປັນອັນ ມັນມີແຕ່ຫຍ້າເດ້ ມັນຂຶ້ນ ມັນເປັນໂພນເດ້ບັດນີ້ເນາະ. ຊິປູກຜັກບໍ່ໃສ່ບາດນີ້? ຜັກກໍປູກຢູ່ນະ ບໍ່ຕິດ. ແກງເຫັດເຜິ້ງ ຊິແກງ ໄດ້ເຫັດເຜິ້ງມາໃສ່ນະ. ເຮົາໄປຫາໜໍ່ໄມ້ໄລ່ ໄປ ໄດ້ຫຼາຍບໍ່? ເຫຼືອຢູ່ບໍ່? ສີ່ຫ້າດອກ ແກງເບິດແລ້ວນະ. ໂອ້ຍ ບໍ່ເຫຼືອຮອດຂ້ອຍຊ້ຳບັດນີ້. ແກງເຫັດ. ເຫັດຍັງອອກຢູ່ເນາະພີ່ນ້ອງເອີຍ. ຮະ? ຊາ ຮະ? ຊາ ຊິໄປໃສ ຖາມດູນ້ອງສາລາວຊິໄປໃສ? ສາຍດຽວກັນໄດ້ກັບນ້ອງມະນາວນີ້ແຕ່ເກົ່າເລີຍພີ່ນ້ອງເອີຍ. ໂອ້ ນ້ອງສາໄປໃສ ໄປນາ ເພື່ອນກັນບໍ່? ຮະ? ລຸ້ນເອື້ອຍບໍ່? ໂຕວ່າເປັນລຸ້ນເອື້ອຍ. ລາວ 26 ແຫຼະ. ໃຜລຸ້ນເອື້ອຍ? ລາວບໍ່ເກີດກ່ອນ? ລາວເກີດກ່ອນ. ຖາມລາວເລີຍ ໄປໃສ? ຊີ້ໄປເລື້ອຍໆ ຫຍັງບໍ່ໄດ້ເວົ້າ. ໄປຊີ້ໂຕຕະກີ້ ຊີ້ແລ້ວໂຕກໍໄດ້ ຍັງລົບໂຕໃຫ້ນະ. ລົບແລ້ວ. ແຕ່ເກົ່າກໍມະນາວກໍຈຸດລົງນີ້ກໍ ພຸ້ ພຸ້ ໄປທາງພຸ້ນ. ເອົາແມ່ ເຮົາຖ້າຂຶ້ນໃສ່ ດຽວມົວແຕ່ເວົ້າກັນ. ພີ່ນ້ອງເອີຍເນາະ ກ່ອນອື່ນເບິດກໍໄດ້ ກໍກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກໍສະຫວັດດີເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຢູ່ ວ່າເປັນຈັ່ງໃດ ຖືວ່າໄປກວດນີ້ ໂອ້ ຫຼາຍໂລກເນາະ ຕອນໄປກວດນີ້ພີ່ນ້ອງ ກວດຢູ່ໂຮງໝໍນີ້ ມີຕັບແດ່ ຫົວໃຈ ຜິວແດ່ ແລະກໍເປັນຫ່ວງວ່າທາງເຮືອນເພິ່ນນີ້ເປັນແນວໃດ ເປັນໄຂ້ນັ້ນ ພາກັນເຊົາເບິດແລ້ວບໍ່? ໄຄແນ່ແລ້ວບໍ່? ແມ່ນ້ຳທິບກໍສົ່ງມາໃຫ້ຖາມໃຫ້ເນາະ ແລ້ວກໍກ່ຽວເຂົ້າເດ້ ໄປຮອດໃສແລ້ວເນາະ ກ່ຽວເຂົ້ານີ້ ໄດ້ຈັກສອບແລ້ວ ແລ້ວແລ້ວບໍ່? ປີນີ້ຮອດຢູ່ບໍ່ເນາະ? ປີນີ້ຮອດບໍ່ 30 ສອບປີນີ້? ຈ້າ ໄປພີ່ນ້ອງເອີຍ ໄປ ພາກັນຂຶ້ນໄປຫາກິນເຂົ້າກິນນ້ຳກັບຫຍັງມື້ນີ້ເນາະ ໃຫ້ FC ຄືວ່າໄດ້ເຫັດອີ່ສັງກໍລືມເດ້. ເຫັດເຜິ້ງ. ເຫັດສັງກໍມະນາວ? ເຫັດເຜິ້ງ ເຫັດເຜິ້ງ. ເຫັດເຜິ້ງ. ເອີ ໂອ້ຍ ເຫັດເຜິ້ງ ເຫັດຕໍ ເຫັດແຕນ ມີບໍ່ເນາະ? ມີແຕ່ເຫັດເຜິ້ງນີ້ບໍ່ເນາະ? ເຊີນຂຶ້ນເຮືອນດີກວ່າ. ເອີ ໃຫ້ຂຶ້ນບໍ່? ເອີ ຄັນວ່າບໍ່ໄດ້ມາຫຼາຍມື້ແລ້ວ ອ້າຍບໍ່ໃຫ້ຂຶ້ນຮອດເຮືອນບໍ່? ເອົ້າ ສາດປົກລົດຖີບເອົາອອກແລ້ວບາດນີ້. ອອກແລ້ວ. ແມ່ນຫຍັງນະ ປົກຢູ່ນະ? ເຂົ້າ. ເອີ ເຂົ້າບໍ່ບາດນີ້? ມັນເຕັມແລ້ວ. ເອີ ກະສອບເຂົ້າເຕັມເຮືອນແລ້ວບາດນີ້. ມັນຫອມເລີຍຢູ່ໃນເຮືອນ. ຊິບໍ່ໄດ້ມີຄົນຢູ່ເຮືອນບໍ່ສາບາດນີ້? ເຂົ້າມັນຊິບໍ່ເຫ່ຍບໍ່? ບໍ່ເຫ່ຍດອກ ປີກາຍນີ້ກໍແມ່ນວ່າປີ. ຈັກສອບອັນນີ້ ນັບຢູ່ບໍ່ ຈັກສອບອັນນີ້? ສອບ. ລົດຖີບຕັນໄວ້ອັນນີ້ ໃຫ້ແມ່ຄົວມື້ນີ້ເປີດໄຟແດ່ນ້ອງມະນາວ ມືດແທ້ນີ້ ແກງໄມ້ ແມ່ໄປແກງຫັ້ນນະ. ເອີ ເຮັດເຜິ້ງສອງດອກ. ສະບາຍດີເດີແມ່ນ້ອງມະນາວ ເປັນຈັ່ງໃດ? ສະບາຍດີ. ໄຄແນ່ລະບໍ່? ໄຄແນ່. ຮະ? ໄຄແນ່ ໄຄແຕ່ເຫິງຕອນເດີມ. ແມ່ນ້ຳທິບເປັນຫ່ວງ ຄັນວ່າບໍ່ເຊົາລະແມ່ນໃຫ້ລາກເພິ່ນໄປສັກຢາເດ້ລາວວ່າ. ສັກຢູ່ ສັກນຳແມ່ບໍ່ວີກໍສອງເຂັມ ກໍກິນຢາ. ໄຄລະບໍ່ບາດນີ້? ໄຄ ມັນເປັນໄຂ້ໃຫຍ່ເດ້ອັນນີ້ນະ ໄຂ້ຫວັດໃຫຍ່ເດ້ອັນນີ້ນະ. ເຂົ້າຮອດນ້ຳ ປາກກະຄົມ ເຂົາເອີ້ນວ່າໄຂ້ໂຄວິດ ມັນເປັນໄຂ້ໃຫຍ່ອັນນີ້ນະ. ບໍ່ຢາກຮອດເຂົ້າຮອດນ້ຳ ແລ້ວກໍໄຄແນ່ ໄຄແນ່ ໄດ້ເຫັດມາກິນນະ ຢາກລະບໍ່ບາດນີ້? ກິນເຂົ້າໄດ້ສອງສາມມື້ ບໍ່ຢາກຮອດເຂົ້າ. ແລ້ວລະບໍ່? ເຮັດກິນແລ້ວລະບໍ່? ແລ້ວນະ. ແມ່ເຕີເດ້ຊະ? ໂອ້ຍ ພີ່ນ້ອງເອີຍ ຮະ ຊິພາມາອັບເດດເບິ່ງເຮືອນຄົວອີກເທື່ອໜຶ່ງເນາະ. ນີ້ ເບິ່ງດູ ໂຕນີ້ຫັກແລ້ວເດີພີ່ນ້ອງ ໂຕນີ້ຢຽບບໍ່ໄດ້ແລ້ວໂຕນີ້ ແບບຄັນເລັ່ງລົດແລ້ວໂຕນີ້ ຢຽບປະ ຢຽບປະແລ້ວໂຕນີ້. ມັນກໍຄາງມັນ ຖອດເຂົ້າພື້ນ ມັນບັດຖອດອອກບໍ່ໄດ້. ໂທ້ ລະວັງເດີ ມາຄ່ຳຄືນອັນນີ້ ຂາຫັກຍ້ອນເດ້ນີ້. ໂຕນີ້ກໍບໍ່ໄດ້ນີ້ ໂຕນີ້ກໍໄດ້ນີ້ ບໍ່ໄດ້ ບໍ່ໄດ້ ເຮັດກິນ ຖືວ່າມື້ດອງນີ້ ຜູກຄໍຕໍ່ແຂນ ຖືວ່າຄັນຍ່າງມາທາງນີ້ແມ່ນ ບໍ່ຈັກຜູ້ໃຫຍ່ ບໍ່ຈັກເຈົ້າພາບ ແລ້ວຊິລົງຈັກໄປທາງໃດເດ້. ຍັງຊິໄຄຢູ່ ມີກອງດິນຊາຍນີ້ ທາງລຸ່ມນີ້ກໍໄດ້ເນາະ. ໂອ້ ໂອ້ ພີ່ນ້ອງເອີຍ ຮູ້ຈຸກປຸກຈຸກປົງເລີຍລຸ່ມພຸ້ນ. ທາງນີ້ຄັນຝົນ ມີຝົນກັນຮຽບຮ້ອຍນະ. ນີ້ ສອງບ່ອນນີ້ ຣີວິວໃຫ້ເບິ່ງໂລດນີ້. ອັນນີ້ບໍ່ໄດ້ກັນຝົນ ອັນນີ້ກັນຄົນເຂົ້າເນາະ ເຂົ້າເນາະ. ເອີ ຂ້ອຍເວົ້າອັນນີ້ແລ້ວ ຂ້ອຍຢ້ານວ່າມີຄົນປີນເຂົ້າ ຂ້ອຍຄິດວ່າບໍ່ມີ ມີຢູ່ເນາະ. ເທື່ອລືມກະແຈກະຈາເຕີນເບິ່ງຂຶ້ນ ມັນມີແຕ່ທວນຫຍັງຂຶ້ນ ຢ້ານທັງທວນທັງນັ້ນ. ໂຕນີ້ບໍ່? ອັນນີ້ປຶ້ງໆຢູ່ໂຕນີ້ ຢ້ານໄຕ່ໄປຫາຕິ ໄຕ່ກັນລົງຫັ້ນ ມັນກໍເຂົ້າໄດ້ຢູ່. ອັນນີ້ມັນປຶ້ງໆຢູ່ໂຕນີ້. ອັນໂທລະສັບນະໄວ້ຢູ່ຫັ້ນບໍ່? ເປົາລາຍນະບໍ່? ແມ່ນ ຈ້ອຍເພິ່ນຫັ້ນໄດ໋ ເປົາ ໂອ້ຍ ຢູ່ພາຍໄປໃຫ້ໄປໜ້າເພິ່ນໜັກຂຶ້ນໜາຂຶ້ນໜາ. ເບິ່ງເດີ ເດີ ຂໍອະນຸຍາດເດີ. ຖົງໂຕນີ້ບໍ່ ມະນາວ? ໂຕນີ້ບໍ່? ຈ້ອຍ ເອີ. ຖົງບັກຈ້ອຍ. ຖົງໂຕນີ້ພີ່ນ້ອງເອີຍ ຖົງໂຕນີ້ອັນເຫ່ຍນີ້ເນາະ ນີ້ເນາະ. ນະ ຖົງໃຫຍ່ເລີຍ ນີ້ບໍ່? ຖົງໃຫຍ່ ຖົງບັກຈ້ອຍໃຫຍ່ເລີຍ ເຕັມນະ ຖົງລາຍນີ້. ເອີ ຖົງລາຍໃຫຍ່ນະ. ເອີ ຢ້ານເອົາອະ ເຂົາກໍຄືຮູ້ແທ້ວ່າບ່ອນໄວ້ບ່ອນນີ້ ບັດນີ້ນະ ໂທລະທັດ ພັດລົມ ກະຊັບສິນກໍຄືຫຼາຍຢູ່ນະ. ຫຼືວ່າມັນເອົາຍາກບໍ່ ເພື່ອນຊິແບກອອກ ວ່າເອົາຍາກ ໄຂໂຕນີ້ກໍໄດ້ ໄຂເບື້ອງນະ ແມ່ນລະວະ? ໄຂທາງນອກ ໄຂທາງໃນລະວະໂຕນະ? ໄຂທາງໃນເດ້ ເອົາເຊືອກຟາງມັດເອົາຊີ້ນະ ລັອກມັນຫັກເລີຍນະ ລັອກມັນອອກເລີຍ. ໂຕມີແຕ່ເຄື່ອງເຕັມເຮືອນນະ ເຄື່ອງລາວກໍຫຼາຍຢູ່ພີ່ນ້ອງເອີຍເນາະ ອັນນະ ໝອນໄມ້ແມວຫຍັງກະ ມັນຫັກ ມັນຫັກເຮືອນແລ້ວ ມັນບໍ່ມີບ່ອນໄວ້ບ່ອນວາງໄດ້ເຂົ້າຫັ້ນນະ ເລົ້າເຂົ້າກໍບໍ່ມີ. ຊິບໍ່ໄດ້ເຮັດເລົ້າຢູ່ນາບໍ່ຊັ້ນເນາະ? ຄັນມີໂອກາດໄດ້ມ້າງເຮືອນນີ້ກໍຊິໄດ້ເອົາໄມ້ເຮືອນນີ້ເຮັດເລົ້າ ຖ້າເປັນໄປໄດ້ ແຜນແມ່ນ້ຳທິບວາງໄວ້ເດ້ ຖ້າວ່າໄດ້ເຮືອນແບບໄມ້ເຊື້ອລາ ອັນລາວເວົ້າ ລາຄາ 95 ລ້ານເດ້ພີ່ນ້ອງເອີຍ. ເຮືອນຫຼັງນັ້ນລາວເວົ້າໄວ້ຄ່າວໆ ແຕ່ວ່າໄປທີລະເລື່ອງ ລາວວ່າຄັນມັນເປັນ ປຶກດຶງສົ່ງ ແຈວບໍ່ໄດ້ໃຊ້ ສົ່ງກໍໄດ້. ຄຳວ່າມັນເປັນໄປໄດ້ ກໍຊິໄດ້ໄມ້ເຮືອນນີ້ໄດ້ເຮັດເລົ້ານີ້. ຄຳເຮັດ ຊິເຮັດຢູ່ນາບໍ່ ຫຼືຊິເຮັດ ຍັງຊິເຮັດຢູ່ເຮືອນເລົ້ານີ້? ພັກເບິ່ງ ຈອດ ເຮືອນມັນບໍ່ມີ ມັນບໍ່ມີດິນເດ້ເນາະ ມັນບໍ່ມີດິນແລ້ວ. ປຸກຢູ່ນາກໍໄດ້ຢູ່ ຂ້ອຍ ປຸກຢູ່ນາກໍແບ່ງກັນ ຜູ້ນອນນານຳເລີຍ ຄົນນອນນາດຶກກະທຶກຢູ່ເນາະ. ນາໄປແມັກມັກແລ້ວກໍອອກນາ. ເອົ້າ ຫຼາຍໆຄົນເປັນຫ່ວງເປັນໄຂ້ນີ້ເຊົາແລ້ວ ຂ້ອຍເບິ່ງຈາກໜ້າຕາ ແຕ່ວ່າຍັງອ່ອນເພຍເລັກນ້ອຍເນາະ ຍັງເມື່ອຍເລັກນ້ອຍ. ເຊົາແລ້ວ ອັນນີ້ເມື່ອຍເຮັດວຽກ ອັນນີ້ຮູ້ໂລດໜ້າຕາ ເມື່ອຍໄຂ້ມັນຊິແນວໜຶ່ງພີ່ນ້ອງ. ນີ້ກໍກ່ຽວອີກມື້ອື່ນ ບໍ່ຮືກໍເບິດຈັກ ແລ້ວແລ້ວບໍ່? ຊິແລ້ວແລ້ວ ໃກ້ແລ້ວ. ໄດ້ຫຼາຍເຕີບບໍ່ມື້ນີ້? ຍັງເຄິ່ງໄຮ່ບາດ. ມັນຫຍ້າດອກ ວ່າໃຫ້ຈ້າງໃຫ້ເຂົາຕັດ ເຂົາກໍບໍ່ຕັດ ເຂົາວ່າ ໄຮ່ຮົ່ມມ່ວງນັ້ນບໍ່? ບໍ່ນະ ໄຮ່ອັນ ໄຮ່ ໄຮ່ໃຫຍ່ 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 ໄຮ່ກຸກຄາມແດນນະ. ມໍເຕີໄດ້ເຊົາແລ້ວບໍ່? ແຕ່ວ່າບໍ່ເຊົາ ຢ້ານເຂັມອ້າຍພາໄປແທງເດ້ ຄັນຍັງບໍ່ເຊົາ. ເຊົາແລ້ວ ເຊົາແລ້ວເນາະ. ໄຮ່ທີ່ວ່າໂຕອັນເທິງເຮົາຍ່າງພາໄປບ່ອນໄຮ່ມີນ້ຳຫັ້ນເນາະ. ແມ່ນແລ້ວ ໄຮ່ເລັມເອົາບໍ່? ເລັມເອົາບໍ່? ອາດຈະຢືນຮ້ອງເພງ ເຫັນຢູ່ດອກ. ເລັມເອົາບໍ່ນີ້? ພາກັນເລັມເອົາ. ໄດ້ເບິດແລ້ວບໍ່? ອັນຮົ່ມມ່ວງຮົ່ມຫຍັງເບິດແລ້ວບໍ່? ປີກາຍນີ້ 32 ປີກາຍນີ້ 32 ບວກເຖິງປ້າເອົາໃຫ້ແລ້ວຫວາ? ບໍ່ ຕ່າງຫາກ ຕ່າງຫາກ ແຕ່ຍັງບໍ່ໄດ້ເບິດເດ້ ຫາຍັງບໍ່ໄດ້ເບິດ ຍັງຢູ່ດອກ. ຊິໄດ້ຈັກວ່າສີ່ຫ້າສອບມັນຈັກນະ. ສອງ ນີ້ແຫຼະ ສອງກັບສອງນີ້ແຫຼະ ສອງສອບ ສາມສອບເທົ່ານັ້ນແຫຼະ ມັນຂຽວເບິດແລ້ວ. ອັນນີ້ ອັນເຮົາປັ່ນນີ້ ເຮົາບໍ່ໄດ້ເອົາເຂົ້າຈ້າງເພິ່ນດອກຫວາ? ເອົາເງິນດອກຫວາ? ຈ້າງ ເອົາເງິນ ຈ້າງເຂົາແກ່ວານີ້ກໍ 150,000 ຈ້າງເທິງປັ່ນແລ້ວກໍຈ້າງເທິງແກ່ອີກ. ເນາະ ໄດ້ຫຼາຍຢູ່ເດ້ ໄດ້ຫຼາຍຢູ່ພີ່ນ້ອງ ເຂົ້າປີນີ້ເນາະ. ຄິດວ່າຊິໄດ້ແຕ່ 20 ປາຍເນາະ ຫຼືວ່າ 20 ເນາະ. ແຕ່ກີ້ວ່າຊິບໍ່ໄດ້ຮອດ 10 ແລ້ວ ກ່ຽວແຖວໜອງແໜງຫັ້ນນະ ມັນບໍ່ງາມບໍ່ເນາະ. ມັນໄດ້ນຳທາງພວກທາງນອກພີ້ບໍ່ຫຼາຍເນາະ ພວກທາງນີ້ນະ ທາງໃນພີ້ ອື່ນສອງສອບ. ທາງພີ້ບໍ່ໄດ້ຫຼາຍກວ່າ ຫຼືທາງພຸ້ນ? ທາງພີ້ແລ້ວ ເນາະ ທາງທ່ຽງພີ້ລະຫວາ? ທາງພີ້ໄດ້ 17 ສອບ. ຕັດພາບມາກໍຢູ່ກັບຕູ້ຄຳຄືເກົ່າ. ເປັນຈັ່ງໃດ ຫຼັງຈາກທີ່ໄດ້ເບິ່ງໄດ້ຊົມຄລິບນ້ອງມະນາວເນາະ ພີ່ນ້ອງເນາະ ກະປົກກະຕິ ບາງເທື່ອແມ່ເພິ່ນກະເມື່ອຍເນາະ ບາງເທື່ອແມ່ເພິ່ນກະໃຊ້ຄວາມຄິດ ແລ້ວກະເມື່ອຍເນາະ ລູກກະບອກວ່າເມື່ອຍ ບໍ່ຢາກກ່ຽວເຂົ້າ ພໍ່ແມ່ກະໃຫ້ພັກຜ່ອນ ແມ່ກະໃຫ້ພັກ ແຕ່ນ້ອງມະນາວບັດບໍ່ພັກ ກັບໄປຫຼິ້ນເນາະ ແມ່ເລີຍຢາກຮ້າຍ ແມ່ເລີຍຕີໄປເນາະ ເພື່ອໃຫ້ລູກເຂັດລູກຫຼາບ. ແຕ່ກະເອົາ ກະເຂົ້າໃຈພີ່ນ້ອງເນາະ ເພິ່ນກະລັກງົວໃຫ້ຜູກ ລັກລູກໃຫ້ຕີ ຄືວ່າຫັ້ນແຫຼະເນາະ ແຕ່ກະຕີກະຕ້ອງຕີເບິ່ງໄດ້ວ່າມັນສົມຄວນບໍ່ເນາະ ສົມຄວນຕີບໍ່ ທີ່ທຳລົງໄປຫັ້ນ ມັນມີເຫດມີຜົນບໍ່ເນາະ ກະຕ້ອງເບິ່ງຄືກັນ ບໍ່ແມ່ນວ່າຊິທັນໄດ້ທັນຕີຄືກັນໄດ໋ພີ່ນ້ອງເອີຍເນາະ. ເອົາ ກະໂອເຄພີ່ນ້ອງ ສຳລັບຄລິບນີ້ ຕູ້ຄຳກໍຄືຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ກ່ອນໄປກະຂໍຂອບຄຸນຂອບຄຸນ FC ພໍ່ແມ່ພີ່ນ້ອງທີ່ເຂົາກົດໄລກົດແຊໃຫ້ເນາະ ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ ຕູ້ຄຳຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.